ສະບາຍດີເນາະ ສະບາຍດີ. ເຮົາມາຮຽນກ່ຽວກັບຄະນິດສາດ ມ.5 ຢູ່ໃນບົດທີ 17 ເນາະ ບົດທີ 17 ອັດຕາການປ່ຽນແປງ ແລະ ຜົນຕຳລາ. ຢູ່ໃນຫົວຂໍ້ຂໍ້ນີ້ເນາະ ຈະເວົ້າກ່ຽວກັບການຊອກຫາອັດຕາການປ່ຽນແປງຂອງ y ຂະນະທີ່ h ເທົ່າກັບແລມດາ x ເນາະ ຄວນປະຕິບັດດັ່ງນີ້. ໝາຍຄວາມວ່າໃນການຊອກຫານີ້ ອັນທີໜຶ່ງເນາະ ສິ່ງທີ່ເຮົາຕ້ອງເຮັດເນາະ ກໍລະນີທີ່ວ່າເປັນບົດໂຈດ ເຮົາຕ້ອງຂຽນເນາະ ຕຳລາ fx ອອກມາກ່ອນ ວ່າຕຳລາ fx ມັນເປັນຮູບຮ່າງແບບໃດເນາະ ກຳນົດເນາະ fx ແມ່ນເທົ່າໃດ. ຫຼັງຈາກນັ້ນໝາຍຄວາມວ່າເຮົາໄປຊອກ fx ບວກ h ເທົ່າໃດເນາະ ເປັນຂັ້ນຕອນທີສອງ. ຫຼັງຈາກຊອກ fx ບວກໃຫ້ h ແລ້ວ ເຮົາຕ້ອງໄປຂຽນກ່ຽວກັບ fx ບວກໃຫ້ h ລົບໃຫ້ fx ແມ່ນເທົ່າໃດ. ຫຼັງຈາກນັ້ນເຮົາກໍໄປຊອກເນາະ ຂັ້ນຕອນທີສີ່ ເຮົາໄປຊອກ f ເນາະ ຊອກ fx ບວກໃຫ້ h ນີ້ລົບໃຫ້ fx ທັງໝົດສ່ວນໃຫ້ h ເທົ່າໃດ. ຫຼັງຈາກນັ້ນເຮົາໄປຊອກຫາສຳປະສິດມຸມ m ເນາະ ເຊິ່ງວ່າ m ເທົ່າກັບເນາະ ລິມິດຂອງ h ກ້າວເຂົ້າຫາສູນຂອງ fx ບວກ h ລົບໃຫ້ fx ສ່ວນໃຫ້ h ແມ່ນເທົ່າໃດເນາະ. ເອົາໄປເບິ່ງກ່ຽວກັບບົດເລກຕົວຢ່າງເນາະ ບົດເລກຕົວຢ່າງ ໂຕນີ້ມັນກໍບໍ່ແຕກຕ່າງຫຍັງກັບທີ່ເຮົາຄິດໄລ່ຫາ fx ຂີດເນາະ ຫຼືວ່າຜົນຕຳລານັ້ນເອງ ເປັນການຊອກຫາຜົນຕຳລາ. ບັດນີ້ເຮົາໄປເບິ່ງກ່ຽວກັບຕົວຢ່າງ ຕົວຢ່າງຂໍ້ທີນີ້ເນາະ ຈະເປັນບົດຫັດຂໍ້ທີສາມ ກຳນົດໃຫ້ fx ເນາະ ໃຫ້ fx ເທົ່າກັບ x ກຳລັງສາມ ລົບໃຫ້ x ກຳລັງສອງ ບວກໃຫ້ໜຶ່ງເນາະ. ຢູ່ໃນນີ້ ຂໍ້ໃດເນາະແມ່ນອັດຕາການປ່ຽນແປງຂອງຕຳລາ y ທຽບກັບ x ຂະນະທີ່ x ເທົ່າກັບຫ້າເນາະ. ຢູ່ໃນນີ້ບໍ່ໄດ້ຕັດຕົວເລືອກມາ. ບັດນີ້ເຮົາໄປເບິ່ງເນາະ ວິທີໃນການແກ້ ໄປເບິ່ງວິທີການແກ້ ເອົາບົດແກ້ ບົດແກ້ ເອົາໄປປະຕິບັດຕາມຂັ້ນຕອນທີ່ເວົ້າໄປເມື່ອກີ້ເນາະ. ເລີ່ມຈາກຂັ້ນຕອນທີໜຶ່ງ ໜຶ່ງນີ້ເຮົາຕ້ອງ ຢູ່ໃນນີ້ ຈາກຂັ້ນຕອນທີໜຶ່ງ ເຮົາມີ fx ເທົ່າກັບ x ກຳລັງສາມ ລົບໃຫ້ x ກຳລັງສອງ ບວກໃຫ້ໜຶ່ງນະ. ບັດນີ້ໂຕຕໍ່ໄປນະ ເຮົາໄປຊອກ f ຂອງ x ບວກໃຫ້ h ນີ້ແມ່ນເທົ່າໃດ? ໝາຍຄວາມວ່າບ່ອນໃດມີ x ແມ່ນແທນດ້ວຍ x ບວກ h ເນາະ. ໝາຍຄວາມວ່າຢູ່ໃນນີ້ກໍຈະໄດ້ຢູ່ x ບວກໃຫ້ h ທັງໝົດຂຶ້ນກຳລັງສາມ ລົບໃຫ້ x ບວກໃຫ້ h ທັງໝົດຂຶ້ນກຳລັງສອງ ບວກໃຫ້ໜຶ່ງ. ຫຼັງຈາກນີ້ເຮົາກໍໄປນະ ໄປແຈກເອກະຜົນຄວນຈື່ ເຊິ່ງເຮົາມີເອກະຜົນຄວນຈື່ແມ່ນ a ບວກໃຫ້ b ທັງໝົດຂຶ້ນກຳລັງສາມ ຈະເທົ່າກັບ a ກຳລັງສາມ ບວກໃຫ້ 3a ກຳລັງສອງ b ບວກໃຫ້ 3ab ກຳລັງສອງ ບວກໃຫ້ b ກຳລັງສາມ ແລ້ວກະ a ບວກໃຫ້ b ທັງໝົດຂຶ້ນກຳລັງສອງ ຈະເທົ່າກັບ a ກຳລັງສອງ ບວກໃຫ້ 2ab ບວກໃຫ້ b ກຳລັງສອງເນາະ. ເຮົາມີໂຕນີ້ ເນື່ອງຈາກວ່າບົດໂຈດເຮົາມີກຳລັງສອງກັບກຳລັງສາມເນາະ. ມາຮອດນີ້ ຈະເທົ່າກັບ ຢູ່ໃນນີ້ ນຳໃຊ້ຄຸນລັກສະນະເອກະຜົນຄວນຈື່ໂຕນີ້ໄປແຈກນະ. ໝາຍຄວາມວ່າເຮົາຈະໄດ້ຢູ່ x ກຳລັງສາມ ບວກໃຫ້ 3x ກຳລັງສອງ h ບວກໃຫ້ 3x h ກຳລັງສອງ ບວກໃຫ້ h ກຳລັງສາມ ລົບໃຫ້ ໃນພາກສ່ວນຕໍ່ໄປ ພາກສ່ວນໂຕນີ້ ເຮົານຳໃສ່ໂຕກຳລັງສອງເນາະ ກຳລັງສອງໂຕນີ້ ໝາຍຄວາມວ່າເຮົາຈະໄດ້ຢູ່ x ກຳລັງສອງ ບວກໃຫ້ 2x h ບວກໃຫ້ h ກຳລັງສອງ ບວກໃຫ້ໜຶ່ງ. ແຈກເຂົ້າໄປເນາະ ໝາຍຄວາມວ່າຈະໄດ້ຢູ່ x ກຳລັງສາມ ບວກໃຫ້ 3x ກຳລັງສອງ h ບວກໃຫ້ 3x h ກຳລັງສອງ ບວກໃຫ້ h ກຳລັງສາມ ເອົາຄູນລົບເຂົ້າຢູ່ໃນວົງເລັບເນາະ ຈະໄດ້ຢູ່ x ກຳລັງສອງ x ກຳລັງສອງ ບວກໃຫ້ 2x h ບວກໃຫ້ h ກຳລັງສອງ ບວກໃຫ້ໜຶ່ງນະ ບວກໃຫ້ໜຶ່ງ. ບັດນີ້ເມື່ອເປັນແນວນີ້ປຶບນະ ຕໍ່ໄປເຮົາໄປຊອກນະ ຊອກຫາ ໂຕຕໍ່ໄປ ໄປຊອກ f ຂອງ x ບວກໃຫ້ h ນີ້ ແລ້ວກະລົບໃຫ້ f ຂອງ x. ເອົາ ຢູ່ໃນນີ້ເຮົາຈະໄດ້ຢູ່ x ກຳລັງສາມ ບວກໃຫ້ 3x ກຳລັງສອງ h ບວກໃຫ້ 3x h ກຳລັງສອງ ບວກໃຫ້ h ກຳລັງສາມ ລົບໃຫ້ ຢູ່ໃນນີ້ຈະກາຍເປັນລົບທັງໝົດເນາະ ໂຕນີ້ກໍເປັນລົບ ແປງໜ້ອຍໜຶ່ງ ອັນນີ້ເປັນລົບ ໂຕນີ້ກໍເປັນລົບນະ ລົບ ລົບນະ. ບັດນີ້ x ກຳລັງສາມ ລົບໃຫ້ x ກຳລັງສອງ ລົບໃຫ້ 2x h ລົບໃຫ້ h ກຳລັງສອງ ບວກໃຫ້ໜຶ່ງ ເຊິ່ງວ່າ fx ຂອງເຮົາແມ່ນໂຕນີ້ເນາະ fx. ເມື່ອຄູນລົບເຂົ້າເນາະ ໝາຍຄວາມວ່າ ເອົາຂຽນຕາມລຳດັບກ່ອນກໍໄດ້ ລົບໃຫ້ x ກຳລັງ 3 ລົບໃຫ້ x ກຳລັງ 2 ບວກໃຫ້ 1 ຈະເທົ່າກັບ ຢູ່ໃນນີ້ກໍໄດ້ຢູ່ x ກຳລັງ 3 ບວກໃຫ້ 3 x ກຳລັງ 2 h ບວກໃຫ້ 3 x h ກຳລັງ 2 ບວກໃຫ້ h ກຳລັງ 3 ລົບໃຫ້ h x ກຳລັງ 2 ລົບໃຫ້ 2 x h ນະ x h ລົບໃຫ້ h ກຳລັງ 2 ບວກໃຫ້ 1 ລົບໃຫ້ x ກຳລັງ 3 ນະ ບວກໃຫ້ x ກຳລັງ 3 ບວກໃຫ້ x ກຳລັງ 2 ເນາະ ຄູນລົບເຂົ້າ ລົບໃຫ້ 1. ມາຮອດນີ້ເຮົາຈະສັງເກດເຫັນວ່າ ລົບ 1 ກັບບວກ 1 ນີ້ໝົດໄປ ແລະ x ກຳລັງ 2 ນະ x ກຳລັງ 2 ລົບ x ກຳລັງ 2 ຫານກັນໝົດໄປ. ບັດນີ້ x ກຳລັງ 3 ລົບ x ກຳລັງ 3 ໝົດໄປ. ມາຮອດນີ້ ໝາຍຄວາມວ່າໂຕທີ່ເຫຼືອນະ ຍັງເຫຼືອຢູ່ ຈະເທົ່າກັບ 3 x ກຳລັງ 2 h ບວກໃຫ້ 3 x h ກຳລັງ 2 ບວກໃຫ້ h ກຳລັງ 3 ນະ ລົບໃຫ້ 2 x h ລົບໃຫ້ h ກຳລັງ 2 ນະ ໝາຍຄວາມວ່າເຮົາໄດ້ f(x). ບັດນີ້ເຮົາໄປໄລ່ຕໍ່ເນາະ ໄລ່ຕໍ່ໂຕຕໍ່ໄປ. ໂຕຕໍ່ໄປນີ້ແມ່ນເຮົາໄປຊອກຫາ f ຂອງ x ບວກໃຫ້ h ນີ້ ລົບໃຫ້ f x ທັງໝົດສ່ວນໃຫ້ h ນະ ກໍຈະເທົ່າກັບ 3 x ກຳລັງ 2 h ບວກໃຫ້ 3 x h ກຳລັງ 2 ບວກໃຫ້ h ກຳລັງ 3 ລົບໃຫ້ 2 x h ລົບໃຫ້ h ກຳລັງ 2 ທັງໝົດສ່ວນໃຫ້ h ນະ. ຢູ່ໃນນີ້ໝາຍຄວາມວ່າເຮົາຈະດຶງ h ອອກເປັນສ່ວນຄູນນະ h ອອກເປັນສ່ວນຄູນ. ໂຕນີ້ເອົາ h ອອກແລ້ວ ຍັງເຫຼືອຢູ່ 3 x ກຳລັງ 2 ບວກໃຫ້ 3 x h ນະ ບວກໃຫ້ h ກຳລັງ 2 ລົບໃຫ້ 2 x ລົບໃຫ້ h ນັ້ນເອງ ແລະ ທັງໝົດສ່ວນໃຫ້ h. ສະແດງວ່າຄຳຕອບໂຕນີ້ນະ h ກັບໂຕນີ້ h ໂຕນີ້ກັບໂຕນີ້ໝົດໄປ. ສຸດທ້າຍຄຳຕອບທີ່ເຫຼືອແມ່ນ ຈະເທົ່າກັບ 3 x ກຳລັງ 2 ບວກໃຫ້ 3 x h ບວກໃຫ້ h ກຳລັງ 2 ລົບໃຫ້ 2 x ລົບໃຫ້ h ນະ. ບັດນີ້ຈຶ່ງໄປຕໍ່ຢູ່ໃນຂັ້ນຕອນທີ 5 ເນາະ. ຂັ້ນຕອນທີ 5 ເມື່ອໄດ້ ຂັ້ນຕອນທີ 5 ບອກວ່າຊອກສຳປະສິດມຸມເນາະ. ບັດນີ້ຂັ້ນຕອນທີ 5 ຂັ້ນຕອນທີ 5 ສຸດທ້າຍເນາະ ໝາຍຄວາມວ່າ m ຈະເທົ່າກັບຂອບເຂດ h ກ້າວເຂົ້າຫາ 0 ເຂົ້າຫາ 0 ຂອງ 3 x ກຳລັງ 2 ບວກໃຫ້ 3 x h ບວກໃຫ້ h ກຳລັງ 2 ລົບໃຫ້ 2 x ລົບໃຫ້ h ນີ້ ໝາຍຄວາມວ່າບ່ອນໃດມີ h ແທນດ້ວຍເລກ 0 ເນາະ ໝາຍຄວາມວ່າຈະເປັນຢູ່ 3 x ບ່ອນນີ້ບໍ່ມີບ່ອນແທນເນາະ 3 x ກຳລັງ 2 ລົບໃຫ້ 3 ບວກໃຫ້ 3 x ຄູນໃຫ້ 0 ບວກໃຫ້ 0 ກຳລັງ 2 ລົບໃຫ້ 2 x ລົບໃຫ້ 0 ນັ້ນເອງເນາະ. ສຸດທ້າຍເນາະ ໂຕນີ້ເປັນ 0 ໝົດ ໂຕນີ້ກໍອອກຢູ່ 0 ໂຕນີ້ກໍເປັນ 0 0 ເນາະ. ສຸດທ້າຍຄຳຕອບທີ່ເຮົາໄດ້ເທົ່າກັບ m ຈະເທົ່າກັບ m ເທົ່າກັບ 3 x ກຳລັງ 2 ລົບໃຫ້ 2 x ນັ້ນເອງ. ແຕ່ວ່າໂຈດຖາມຫາ ບັດນີ້ໂຈດຖາມຫາ ຂະນະທີ່ x ເທົ່າກັບ 2 x ເທົ່າກັບ 2 ສະແດງວ່າຢູ່ບ່ອນນີ້ ຂະນະທີ່ x ເທົ່າກັບ 2 ເມື່ອ x ເທົ່າ 2 ບັດນີ້ເຮົາກໍແທນ ເມື່ອ x ເທົ່າ 2 ເມື່ອ x ເທົ່າ 2 ຫຼື ເມື່ອ x ເທົ່າ 5 ເນາະ ເມື່ອ x ເທົ່າກັບ 5 ຈະໄດ້ m ເທົ່າກັບ 3 ຄູນໃຫ້ 5 ກຳລັງ 2 ລົບໃຫ້ 2 ຄູນໃຫ້ 5 ສະແດງວ່າໂຕນີ້ກໍຈະໄດ້ຢູ່ 3 ຄູນໃຫ້ 25 ເນາະ 5 ກຳລັງ 2 ອອກຢູ່ 25 ລົບໃຫ້ 10 ຈະເທົ່າກັບ 75 ລົບໃຫ້ 10 ຄຳຕອບອອກຢູ່ ຄຳຕອບສຸດທ້າຍຈະໄດ້ຢູ່ 65 ນັ້ນເອງ. ອັນນີ້ເປັນຄຳຕອບ.